ນີ້ມັນມາຄັ້ງທີສາມເນາະ ມັນມາກົວມືກັບ ກົວມືກັບກົວຫຼັງ. ເອົາມາຟັງ ມາຄັ້ງທີສາມເພິ່ນຊິເປັນແນວໃດ? ເອີ ມັນກໍດີຂຶ້ນເລີຍ ເທື່ອທີສາມ ມາພີ້ກໍເຈັບແອວກັບມາພີ້ກໍດີແລ້ວ ມັນກໍເຈັບກົກບ່າ ເຈັບແຂນດີ ເຈັບແອວດີ ເຈັບມື ເອີ ແລ້ວມື້ນີ້ຮູ້ສຶກວ່າມັນ ມືມັນມຶນຫັ້ນນະ ກໍມາປົວ ກໍຄ່ອຍດີຂຶ້ນໜ້ອຍໜຶ່ງແລ້ວ ຮູ້ສຶກດີຂຶ້ນ. ແລ້ວສີດນ້ຳເກົ້າສານເກົ້າສານ ມັນຄືຊິເປັນໄດ໋. ເອີ ເປັນຕາສີດນ້ຳຢາ ນ້ຳອີ່ຫຍັງ ນ້ຳເກົ້າສານເກົ້າສານ ເອີ ເກົ້າສານເກົ້າສານ ເອີ ຮູ້ສຶກມັນກໍສະບາຍ ສະບາຍ ສະບາຍ ເອີ ສະບາຍ. ເອົ້າ ທີ່ມື້ນີ້ມາກວດມື ເມື່ອມືເຈັບຫຼາຍ ມື້ນີ້ເພິ່ນກວດໃຫ້ ຮູ້ສຶກວ່າບໍ່ເຈັບຫຼາຍ ບໍ່ເຈັບ ເປັນໄຂ້ ກວດໃຫ້ເພິ່ນ ນ້ຳໜັກຈັ່ງໃດ? ໜັກຄືແບບມັນເຈັບຫຼາຍ ມາຂີ້ຄືຄະຄືຄະ ເວລາໄປນອນເນາະ ໄປນອນ ມັນນອນເຕັງເຈັບ ເຕັງເຈັບ ເຮົານອນບໍ່ເຊື່ອແທ້ ເພິ່ນວ່າ ໂອ້ຍ ເຮົາຕ້ອງໄດ້ນອນເຕັງ ເຕັງ ຕ້ອງປວດ ມັນໄປມີແຮງ ເຮົານອນພື້ນ ມີແຮງ ເຮົາໄປນອນ ເຮົານອນເຮົາເຈັບ ມັນນອນພື້ນນີ້ ມັນເຈັບຢູ່ ແຕ່ວ່າມັນກໍມີແຮງຢູ່ ເຕັງ. ອັນນີ້ເຈັບດົນແລ້ວບໍ່? ອັນນີ້ກໍວ່າດົນເຕີບ ເກີນປີ. ອັນນັ້ນເປັນຫຍັງຫາມາປົວ? ເອົ້າ ກໍຄິດວ່າຕົວເອງດັງໂກງຊີ້ເນາະ ມັນໂກງເຂົ້າມາແລ້ວມັນຈັ່ງເຕັງ ເຈັບ. ຈັ່ງນັ້ນເຈົ້າຫຼັງເຈົ້າຊື້ແຫຼະ ເຈົ້າຍ່າງ ຫຼັງເຈົ້າຊື້ຂຶ້ນແມ່ນບໍ່? ຫຼັງໂກງມັນຈະໄດ້ ກໍຄິດວ່າ ສາມາດຢືດໂຕຂຶ້ນສະບາຍ ໄດ້ ຈຳໄດ້ກິນໝາກ ມັນຈະເປັນບໍ່? ເອີ ທຳອິດມັນຈະກົດໆໜ້ອຍໜຶ່ງ ດຽວນີ້ນວດຫຼັງແລ້ວມັນກໍດີຂຶ້ນ ດີຂຶ້ນ. ເອົ້າ ມີຫຍັງຊິເວົ້າອີກບໍ່? ກໍມີແຕ່ຂອບໃຈດັອກເຕີຫຼາຍໆ ເອີ ທີ່ມີຄວາມສາມາດປົວຄົນເຈັບໃຫ້ດີຂຶ້ນ. ຂອບໃຈ ອັນນີ້ເທວະດາຊ່ວຍແທ້ໆເດ້ ອັນນີ້ນະ ມີສຸຂະພາບດີຂຶ້ນ ເອີ ສຸຂະພາບນີ້ ຊື້ບໍ່ໄດ້ເດ້ສຸຂະພາບ. ຂອບໃຈປ້າພອນຜູ້ຢູ່ອາເມລິກາເດ້ ເອີ ແມ່ນລະ ແມ່ນນ້ອຍບໍ່? ໃຫ້ພົບ ແມ່ນແຫຼະ ໃຫ້ພົບກັບທ່ານໝໍ. ວິທີນີ້ມັນດີຢ່າງໜຶ່ງ ມັນທັນຕາເຫັນ.